ຜົວຂ້ອຍກະຫ້າວດອງໆ ບອກເມຍຈັດໄປຈັດໄປ. ໂອ້ຍ ບໍ່ແມ່ນຈັດຊິເອົາລູກເພີ່ມຫວັງໄດ້ເງິນ 5,000 ດອນລາເດີ ເພາະວ່າຈັດການຄົນທີ່ມາຄອມເມັນແນວບໍ່ດີຫັ້ນ ວ່າຊັ້ນ. ໂອ້ຍ ຈັດໄປຊັ້ນນະ. ໃຜທີ່ມັກໄປຄອມເມັນແນວບໍ່ດີ ໄປລ້ຳເສັ້ນໃນເພຈເຟສບຸກຂອງຄົນອື່ນ ມັນສະແດງເຖິງສັນດານທາດແທ້ເນື້ອໃນເນົ່າ ມັນສະແດງເຖິງພໍ່ແມ່ໂຄດເຊື້ອຕະກຸນເຈົ້າຕ່ຳ ຄວາມບ້າໂດຍທີ່ບໍ່ຮູ້ໂຕຂອງເຈົ້າເນາະ. ຄວນເອົາເວລາທີ່ມີຫັ້ນໄປພັດທະນາຄຸນນະພາບຊີວິດຕົວເອງໃຫ້ມັນດີຂຶ້ນພຸ້ນເນາະ. ອັນໃດມັກກະເບິ່ງ ອັນໃດບໍ່ມັກກະເລື່ອນຜ່ານ. ຊີວິດມັນງ່າຍຊິຕາຍ ຢ່າເຮັດໃຫ້ມັນຍາກ. ດຽວເຂົາຄອມເມັນຕອບຢຽບໄປຮອດໂຄດເຊື້ອພໍ່ແມ່ຕະກຸນຕ່ຳ ມັນສ່ຳກັບເຈົ້າຫັ້ນຢຽບກຽດສັກສີຄວາມເປັນຄົນຂອງເຈົ້າ ແລະ ພໍ່ແມ່ໂຄດເຊື້ອເຈົ້າເອງເນາະ. ສ່ວນຄົນທີ່ເຂົາມາເຮັດຄລິບລົງເພຈ ລົງເຟສບຸກ ເຂົາສາມາດເອົາທຸກເລື່ອງທີ່ເປັນກຳຂອງມະນຸດໂລກ ທັງເລື່ອງດີ ເລື່ອງຊົ່ວ ເລື່ອງທີ່ເປັນກະແສສັງຄົມ ມາເວົ້າເປັນນິທານ ມາເວົ້າເປັນຄອນເທັນໃນແບບຂອງເຂົາ ຕໍ່ຍອດບຸນ ສ້າງລາຍໄດ້ເສີມໃຫ້ເຂົາໄດ້. ຊີວິດເຂົາມີແຕ່ຄວາມສຸກຄວາມຈະເລີນ ເວົ້າໄດ້ທຸກເລື່ອງໂດຍສະບາຍໃຈ ບໍ່ສົນບໍ່ແຄນຳຜູ້ໃດ ຫາແຕ່ຮູບແຕ່ຄລິບມາລົງທຸກມື້ ສ້າງແຕ່ຄວາມສຸກຄວາມຈະເລີນໃຫ້ຕົວເອງພຸ້ນ. ສ່ວນພວກທີ່ປາກບໍ່ດີ ສັນດານເນົ່າ ໄປຄອມເມັນບໍ່ດີ ໄປລ້ຳເສັ້ນໃນເພຈເຟສບຸກຄົນອື່ນ ກຳຈາກປາກນີ້ກະໜັກ ຫາຄວາມສຸກຄວາມຈະເລີນໄດ້ຍາກ. ເຮັດສິ່ງໃດກໍບໍ່ປະສົບຜົນສຳເລັດ ຊີວິດພໍ້ແຕ່ຄວາມຫຍຸ້ງຍາກ ພໍ້ແຕ່ຄວາມຈິບຫາຍ ຍ້ອນບໍ່ເອົາເວລາໄປພັດທະນາຄຸນນະພາບຊີວິດຂອງຕົວເອງ. ຊີວິດຂອງຄົນເຮົາມັນພົບທັງສຸກທັງທຸກ ແຕ່ພວກເຈົ້ານີ້ມັນຊິພົບທຸກຫຼາຍກວ່າສຸກກ່ອນຕາຍ. ຝາກໄວ້ໃຫ້ຄິດເນາະ.